ມາເບິ່ງສະພາບທາງເດີພີ່ນ້ອງເດີ ສະພາບທາງ ທາງໄປເຮັດວຽກ ເຮັດວຽກທາງເດີກໍເສັ້ນທາງກໍບໍ່ແມ່ນອັນຕະລາຍ ບໍ່ແມ່ນທຳມະດາ ອັນຕະລາຍໜັກ. ໄປເຮັດວຽກຢູ່ແຫຼ່ງທ່ອງທ່ຽວປາຄໍ່ວິວກໍສົມຄວນ ມາທາງບ້ານແກ້ງຊຽງກໍສົມຄວນ ເຮັດ ເຮັດ. ມາ ໜ້ອຍໄປມາບໍ່ຂຶ້ນຊ້ຳ ໜ້ອຍຂຶ້ນຊ້ຳເນາະ. ເຊີນໄຖນາ ໂອ້ຍ ທາງອັນຕະລາຍ. ໄປ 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 ຈະລັດ. ຫຼາຍເສັ້ນທາງໄປ ໄປເຮັດວຽກກາງນາເນາະ. ໂອ້ ລົດແຮງ. ໂອ້ ກໍຈະພາໄປຍິງແຂ້ວຕອນນີ້ ຕອນນີ້ບໍ່.